ເປັນຫຍັງ ສປປ ລາວ ຈຶ່ງສ້າງຄູ່ຮ່ວມຊະຕາກຳລາວ-ຈີນ? ການສ້າງຄູ່ຮ່ວມຊະຕາກຳລາວ-ຈີນ ນຳເອົາຜົນປະໂຫຍດຫຍັງແດ່ມາສູ່ປະຊາຊົນລາວ ແລະ ມີການຮ່ວມມືໃນຂົງເຂດໃດແດ່? ມື້ນີ້ຈະນຳເອົາປະຫວັດຄວາມເປັນມາການສ້າງຄູ່ຮ່ວມຊະຕາກຳລາວ-ຈີນ ແລະ ການຮ່ວມມືແຕ່ລະວຽກງານມາສະເໜີທ່ານຜູ້ຟັງ. ນັບແຕ່ກອງປະຊຸມໃຫຍ່ຄັ້ງທີ 18 ຂອງພັກຄອມມູນິດຈີນເປັນຕົ້ນມາ, ສະຫາຍ ສີຈິ້ນຜິງ ໄດ້ສະເໜີກ່ຽວກັບການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດໃນເວທີພາຍໃນ ແລະ ຕ່າງປະເທດຫຼາຍຄັ້ງ, ໄດ້ນຳເອົານິຍາມດັ່ງກ່າວລະບຸໃນບົດລາຍງານການເມືອງຂອງກອງປະຊຸມໃຫຍ່ຄັ້ງທີ 19 ຂອງພັກຄອມມູນິດຈີນ ແລະ ລະບຸເຂົ້າໃນລັດຖະທຳມະນູນຂອງ ສປ ຈີນ ສະບັບປັບປຸງປີ 2018 ຢ່າງເປັນທາງການ. ຫຼັງຈາກນັ້ນເປັນຕົ້ນມາ, ຈີນໄດ້ສະເໜີຄວາມມຸ່ງຫວັງໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດໃນເວທີສາກົນ, ການສ້າງຄູ່ຮ່ວມຊະຕາກຳລະຫວ່າງລັດກັບລັດ ແລະ ການສ້າງຄູ່ຮ່ວມຊະຕາກຳກັບຫຼາຍປະເທດແລ້ວ, ເປັນຕົ້ນແມ່ນປາກິສຖານ, ລາວ, ກຳປູເຈຍ, ມຽນມາ, ໄທ, ບັນດາປະເທດໃນອາຊີຕາເວັນອອກກາງ ແລະ ອາຟຣິກາ, ແລະ ລ່າສຸດໄດ້ອອກຖະແຫຼງການຮ່ວມກັບຫວຽດນາມໃນການສ້າງຄູ່ຮ່ວມຊະຕາກຳຈີນ-ຫວຽດນາມ. ສອງປະເທດລາວ-ຈີນ ມີລະບອບການເມືອງທີ່ຄ້າຍຄືກັນ, ເປັນປະເທດທີ່ຍຶດໝັ້ນເສັ້ນທາງສັງຄົມນິຍົມຄືກັນ, ເປັນບ້ານໃກ້ເຮືອນຄຽງທີ່ດີ, ມີສາຍພູສາຍນ້ຳຕິດຈອດກັນ ແລະ ມີມູນເຊື້ອມິດຕະພາບທີ່ດີງາມມາແຕ່ບູຮານນະການ. ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ ໄດ້ມີການພົວພັນກັນມາແຕ່ປີ 1959 ແລະ ສອງລັດ ກໍຄືການນຳສອງຝ່າຍ. ສາຍພົວພັນລາວ-ຈີນ ນັບມື້ນັບເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ, ເປັນຕົ້ນໃນປີ 2000 ການນຳສູງສຸດຂອງສອງປະເທດໄດ້ກຳນົດການຮ່ວມມືຕາມທິດ ໝັ້ນຄົງຍາວນານ, ບ້ານໃກ້ເຮືອນຄຽງທີ່ດີ, ໄວ້ເນື້ອເຊື່ອໃຈກັນ, ຮ່ວມມືຮອບດ້ານ ຕາມທິດສີ່ດີ, ບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ເປັນຄູ່ຮ່ວມມືທີ່ດີ. ປີ 2009 ໄດ້ຍົກລະດັບການພົວພັນຂຶ້ນເປັນການພົວພັນແບບຄູ່ຮ່ວມຍຸດທະສາດຮອບດ້ານ. ປີ 2013 ຈີນໄດ້ໃຫ້ທັດສະນະວ່າ ການພົວພັນລະຫວ່າງສອງປະເທດລາວ-ຈີນ ບໍ່ແມ່ນການພົວພັນແບບທົ່ວໄປ, ແຕ່ເປັນການພົວພັນແບບຄູ່ຮ່ວມຊະຕາກຳທີ່ມີຄວາມໝາຍຍຸດທະສາດ. ປີ 2016 ສອງຝ່າຍໄດ້ລະບຸໃນຖະແຫຼງການຮ່ວມລາວ-ຈີນວ່າ ສອງປະເທດເປັນຄູ່ຮ່ວມຊະຕາກຳທີ່ມີຄວາມໝາຍຍຸດທະສາດ. ປີ 2017 ສອງຝ່າຍໄດ້ຢືນຢັນເຖິງການເປັນຄູ່ຮ່ວມຊະຕາກຳລະຫວ່າງສອງປະເທດ ແລະ ພ້ອມກັນຕີລາຄາວ່າການພົວພັນລາວ-ຈີນໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ຢູ່ໃນໄລຍະທີ່ດີທີ່ສຸດໃນປະຫວັດການພົວພັນລະຫວ່າງສອງປະເທດ. ປີ 2018 ສອງຝ່າຍໄດ້ຕົກລົງເປັນເອກະພາບກັນກ່ຽວກັບການລິເລີ່ມສ້າງແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ລະຫວ່າງສອງພັກ ແລະ ໄດ້ຮັບການລົງນາມໂດຍເລຂາທິການໃຫຍ່ຂອງສອງພັກທີ່ນະຄອນຫຼວງປັກກິ່ງ, ເຊິ່ງສະແດງໃຫ້ເຫັນວ່າການນຳສູງສຸດຂອງພັກ ແລະ ລັດຖະບານຈີນໄດ້ໃຫ້ຄວາມສຳຄັນຫຼາຍຕໍ່ການຮ່ວມມືກັບ ສປປ ລາວ. ຜ່ານການຈັດຕັ້ງປະຕິບັດແຜນແມ່ບົດໃນ 5 ປີຜ່ານມາ ເຫັນວ່າໄດ້ມີຜົນສຳເລັດຕົວຈິງຫຼາຍດ້ານ, ເຊິ່ງໄດ້ປະກອບສ່ວນສຳຄັນໃຫ້ແກ່ການພັດທະນາສາຍພົວພັນຂອງສອງຝ່າຍ, ໄດ້ປະກອບສ່ວນພັດທະນາເສດຖະກິດສັງຄົມຂອງ ສປປ ລາວ, ນຳເອົາຜົນປະໂຫຍດຕົວຈິງອັນມະຫາສານມາສູ່ປະຊາຊົນລາວ, ກໍຄືການຍົກລະດັບຊີວິດການເປັນຢູ່ ແລະ ນຳເອົາຄວາມຈະເລີນ, ຄວາມຜາສຸກມາສູ່ປະຊາຊົນລາວ, ໂດຍສະເພາະແມ່ນການຊ່ວຍເຫຼືອຂອງຝ່າຍຈີນໃນໄລຍະການຕ້ານ ແລະ ສະກັດກັ້ນການແຜ່ລະບາດຂອງພະຍາດໂຄວິດ-19, ໝາກຜົນຂອງການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ ແລະ ບັນດາໂຄງການກໍ່ສ້າງພື້ນຖານໂຄງລ່າງ ເຊັ່ນ ເສັ້ນທາງລົດໄຟລາວ-ຈີນ, ເສັ້ນທາງດ່ວນ, ໂຮງຮຽນໂຮງໝໍ, ໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນ. ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດຈີນ ໄດ້ເນັ້ນໜັກຫຼາຍຄັ້ງໃນໂອກາດພົບປະສອງຝ່າຍກັບສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ສປປ ລາວ ວ່າ ຄູ່ຮ່ວມຊະຕາກຳລາວ-ຈີນ ເປັນຄູ່ຮ່ວມຊະຕາກຳແບບພິເສດ ໃນຂອບການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ, ພິເສດຢູ່ບ່ອນວ່າ ຈີນ ແລະ ລາວລ້ວນແຕ່ແມ່ນປະເທດສັງຄົມນິຍົມທີ່ນຳພາໂດຍພັກຄອມມູນິດ. ການຍຶດໝັ້ນການນຳພາຂອງພັກ ແລະ ເສັ້ນທາງສັງຄົມນິຍົມ ແມ່ນທາດແທ້ຂອງສາຍພົວພັນຈີນ-ລາວ, ທັງແມ່ນລັກສະນະຈະແຈ້ງຂອງການສ້າງຄູ່ຮ່ວມຊະຕາກຳກ້າວເຂົ້າສູ່ລວງເລິກ, ເປັນຮູບປະທຳ ແລະ ເພີ່ມເນື້ອໃນໃໝ່ຂອງການພົວພັນ ຮ່ວມມືສອງພັກສອງລັດລາວ-ຈີນໃນຕໍ່ໜ້າ. ເປົ້າໝາຍລວມຂອງແຜນແມ່ບົດຄືການຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນໃຫ້ດຳເນີນໄປຢ່າງໝັ້ນທ່ຽງ ແລະ ຍາວນານ ບົນພື້ນຖານຍຶດໝັ້ນການເຄົາລົບ ແລະ ໄວ້ເຊື່ອໃຈກັນທາງການເມືອງ, ມີຜົນປະໂຫຍດຮ່ວມກັນທາງດ້ານເສດຖະກິດ, ຊ່ວຍເຫຼືອ ແລະ ປົກປ້ອງກັນທາງດ້ານຄວາມໝັ້ນຄົງ, ເຂົ້າໃຈ ແລະ ໃກ້ຊິດກັນທາງດ້ານວັດທະນະທຳສັງຄົມ, ຢູ່ຮ່ວມກັນ ແລະ ຄຸ້ມຄອງຮ່ວມກັນທາງດ້ານລະບົບນິເວດ ແລະ ສິ່ງແວດລ້ອມ, ພ້ອມກັນສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ມີຄຸນນະພາບສູງ, ປະກອບສ່ວນຢ່າງຕັ້ງໜ້າ ແລະ ກາຍເປັນຕົວແບບໃນການສ້າງປະຊາຄົມຄູ່ຮ່ວມຊະຕາກຳຂອງມວນມະນຸດໂລກ. ການຮ່ວມມືໃນຂົງເຂດການເມືອງ, ການນຳສູງສຸດຂອງສອງພັກສອງລັດໄດ້ເພີ່ມທະວີຄວາມເຂົ້າໃຈກັນທາງດ້ານຍຸດທະສາດ, ປະສານສົມທົບກັນຢ່າງໃກ້ຊິດໃນບັນຫາພາກພື້ນ ແລະ ສາກົນ ເພື່ອຊຸກຍູ້ສາຍພົວພັນລາວ-ຈີນໃຫ້ໄດ້ຮັບການພັດທະນາຢ່າງຫຼວງຫຼາຍ, ເພີ່ມທະວີການພົບປະແລກປ່ຽນໄປມາຫາສູ່ກັນ, ການພົບປະກັນໃນເວທີຫຼາຍຝ່າຍ ແລະ ຮູບການອື່ນ, ຊຸກຍູ້ການຝຶກອົບຮົມພະນັກງານຂອງສອງພັກ ໃຫ້ພັດທະນາເຂົ້າສູ່ລວງເລິກຈັດຕັ້ງປະຕິບັດສັນຍາການຮ່ວມມືລະຫວ່າງຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ ແລະ ຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ແລະ ກົນໄກການພົບປະປະຈຳປີລະຫວ່າງສອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກລາວ-ຈີນ ເພື່ອຊຸກຍູ້ ແລະ ປະສານງານການຮ່ວມມືແລກປ່ຽນໃນບັນດາວຽກງານທີ່ກ່ຽວຂ້ອງຂອງສອງຝ່າຍ, ຊຸກຍູ້ກອບການຮ່ວມມືໜຶ່ງແລວໜຶ່ງເສັ້ນທາງ, ສ້າງກົນໄກທີ່ມີປະສິດທິຜົນ ແລະ ຍາວນານ. ການຮ່ວມມືໃນຂົງເຂດເສດຖະກິດໄດ້ເພີ່ມທະວີການປະສານສົມທົບທາງດ້ານຍຸດທະສາດ, ໂດຍຖືເອົາເສດຖະກິດລາວ-ຈີນເປັນແກນຫຼັກ, ຖືເອົາເສັ້ນທາງລົດໄຟລາວ-ຈີນ, ຕາຂ່າຍໄຟຟ້າ ແລະ ໂຄງການໃຫຍ່ອື່ນໆ ເປັນກຳລັງສຳຄັນໃນການລົງເລິກການຮ່ວມມືທີ່ເປັນຮູບປະທຳໃນທຸກຂົງເຂດຢ່າງຮອບດ້ານ ພາຍໃຕ້ຫຼັກການຕ່າງຝ່າຍຕ່າງມີຜົນປະໂຫຍດ ເພື່ອນຳເອົາຜົນປະໂຫຍດຢ່າງແທ້ຈິງມາສູ່ປະຊາຊົນສອງຊາດ, ຍຶດຖືຫຼັກການສ້າງຮ່ວມກັນ ແລະ ຊົມໃຊ້ຮ່ວມກັນ, ຫັນປະເທດບໍ່ຕິດກັບທະເລເປັນປະເທດເຊື່ອມໂຍງເຊື່ອມຈອດຂອງລາວເຂົ້າກັບຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງຂອງຈີນ, ຈັດຕັ້ງຜັນຂະຫຍາຍຂອບການຮ່ວມມືວ່າດ້ວຍການສ້າງແລວເສດຖະກິດລາວ-ຈີນ 2019 ຫາ 2030, ຊຸກຍູ້ແນວຄິດພັດທະນາເຊື່ອມຈອດສາມປະເທດຄື ລາວ, ຈີນ ແລະ ໄທ, ຍົກລະດັບຄວາມສາມາດໃນການຜະລິດ ແລະ ການລົງທຶນບົນຫຼັກການເຮັດແບບວິສາຫະກິດ ໄປຕາມກົນໄກຕະຫຼາດ, ບໍລິຫານແບບທຸລະກິດ ແລະ ປະຕິບັດຕາມທຳນຽມສາກົນ, ລົງເລິກການຮ່ວມມືທາງດ້ານການກວດກາ ແລະ ກັກກັນພືດ ແລະ ສັດ ແລະ ພາສີອາກອນ, ອຳນວຍຄວາມສະດວກໃຫ້ຜະລິດຕະພັນລາວສາມາດເຂົ້າສູ່ຕະຫຼາດຈີນໃຫ້ຫຼາຍຂຶ້ນ, ຍົກລະດັບການບໍລິການໂດຍສານ ແລະ ຂົນສົ່ງສິນຄ້າ, ເສັ້ນທາງລົດໄຟລາວ-ຈີນ, ຊຸກຍູ້ແລກປ່ຽນຂໍ້ມູນຂ່າວສານ, ໂທລະຄົມມະນາຄົມແບບໃໝ່, ສາຍສົ່ງໃຍແກ້ວຂ້າມປະເທດ, ນຳໃຊ້ເຕັກນິກອະວະກາດ ໃນການພັດທະນາເສດຖະກິດສັງຄົມແຫ່ງຊາດ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວ, ສ້າງເວທີການຮ່ວມມືການສຳຫຼວດຂໍ້ມູນພາກພື້ນຜ່ານດາວທຽມ ລະຫວ່າງລາວ-ຈີນ, ການເກັບກຳສະຖິຕິກະສິກຳ, ທີ່ດິນ, ປ່າໄມ້ ແລະ ແຮ່ທາດ. ການຮ່ວມມືໃນຂົງເຂດຄວາມໝັ້ນຄົງໄດ້ລົງເລິກການຮ່ວມມືທາງດ້ານການປ້ອງກັນຄວາມສະຫງົບ, ການປະຕິບັດກົດໝາຍຄວາມໝັ້ນຄົງທາງດ້ານການເມືອງ ແລະ ອື່ນໆ, ເປີດກວ້າງການຮ່ວມມືຝຶກຊ້ອມສວນສະໜາມ ແລະ ຊ້ອມຮົບຮ່ວມລະຫວ່າງສອງກອງທັບ. ດ້ານຂົງເຂດວັດທະນະທຳສັງຄົມໄດ້ເສີມຂະຫຍາຍມິດຕະພາບອັນເປັນມູນເຊື້ອ ເຮັດໃຫ້ພື້ນຖານທາງສັງຄົມ ແລະ ຈິດໃຈຂອງປະຊາຊົນຕໍ່ມິດຕະພາບລາວ-ຈີນມີຄວາມໜັກແໜ້ນ. ພ້ອມກັນນີ້ ກໍໄດ້ຊຸກຍູ້ການຮ່ວມມືຮອບດ້ານໃນຂົງເຂດລະບົບນິເວດ ແລະ ສິ່ງແວດລ້ອມ, ການພັດທະນາແບບໝູນວຽນ, ກາກໂບນິກຕ່ຳ ແລະ ສີຂຽວ, ຮ່ວມກັນສ້າງອາລິຍະທຳລະບົບນິເວດໂດຍຖືເອົາການຮ່ວມມື ແລະ ສິ່ງແວດລ້ອມເປັນການຊຸກຍູ້ການສ້າງຄວາມຮັ່ງມີຜາສຸກໃຫ້ແກ່ປະຊາຊົນສອງຊາດ.